ສະບາຍດີພີ່ນ້ອງ ມື້ນີ້ມາຍິງນົກເຫຼືອງກິນໝາກໝີ່ພຸ້ນລະ ປະມານ 10 ປາຍແມັດນີ້ລະ ບໍ່ໄດ້ໄກຈາກຊຸມເນາະ ມາແຕ່ເດິກພຸ້ນ ເຂົ້າແຕ່ປະມານ 5 ໂມງ ບໍ່ໄດ້ຍິງໃສ່ສະໂຄບເບິ່ງເນາະ ມັນຍິງຕົກສອງໂຕເນາະ ແຕ່ເດິກພຸ້ນ ຈັກໜ້ອຍເຮົາຊິໄປເກັບ ຊິໝານຫຼືບໍ່ເຊົ້ານີ້ເນາະ ຕິດຕາມໄປນຳກັນພີ່ນ້ອງ. ນີ້ເນາະ ນົກເຫຼືອງເຮົາຍິງໄດ້ມື້ເຊົ້ານີ້ ໃສ່ສະໂຄບກະບໍ່ທັນຊ້ຳ ນົກຫຼັ່ງເຂົ້າຢູ່ນີ້ ຍິງຕົກລົງປະມານສີ່ຫ້າໂຕແຫຼະ ມາຊິໄປເກັບໃຫ້ເບິ່ງ. ອັນນີ້ຍິງມື້ເຊົ້ານີ້ເນາະ ມັນເຂົ້າເດິກ ກຳລັງວ່າຊິໃສ່ສະໂຄບຫວ່າງໜຶ່ງກີ້ນີ້ ມັນຫຼວມເຂົ້າເລີຍ ໃສ່ສະໂຄບບໍ່ທັນ ຍິງລົງປະມານຫ້າຫົກໂຕນີ້ລະ. ນົກເຫຼືອງມັນກະເນາະ ໄລຍະຍິງກະບໍ່ໄກເນາະ ໄລຍະເຜົາຂົນເລີຍຊ່ຳນີ້. ຊິມາເກັບເນາະ ຍິງຕົກລົງປະມານສີ່ຫ້າໂຕນີ້ແຫຼະເນາະ ນົກເຫຼືອງ. ໂຕທີສອງ. ໂຕທີສາມພີ່ນ້ອງ ຈື່ຢູ່ຍິງລົງປະມານຫ້າໂຕນີ້ແຫຼະ ຕົກລົງພີ້ນີ້ເນາະ. ນີ້ເນາະ ນົກເຮົາຍິງລົງກີ້ນີ້ ຍິງຕົກຫ້າໂຕ ໄປຫາລະບໍ່ເຫັນຢູ່ ເຫ່ຍໂຕໜຶ່ງເນາະ. ໂອ້ຍ ເມື່ອຍຫາ ມັນກະບໍ່ໄດ້ຫົກປານໃດ ເພື່ອນພີ່ນ້ອງ. ໂຕອຶກຫຼາຍ ມັນສຸດຍາມນີ້ນົກເຫຼືອງ. ນັ່ງກ່ອນບັດນີ້ ໃສ່ສະໂຄບຍິງເບິ່ງບັດນີ້ ໃສ່ສະໂຄບແລ້ວ ແລ້ວມັນຊິມາຫຼືບໍ່ເນາະ. ຕອນນີ້ກະເປັນເວລາ 7 ໂມງລະ ບໍ່ເຂົ້າກະຊິໄດ້ອອກເມືອແລ້ວບັດນີ້. ເກັບນົກເນາະ ຍິງນົກຫອນຕົກກັບນົກເຫຼືອງ. ທາງໄທເຂົາເຈົ້າເອີ້ນນົກຂະມິ້ນ ນົກຫຍັງ. ນົກຫອນຕົກໂຕໜຶ່ງເນາະ. ຕົກງ່າຍໄດ໋ ນົກກໍໄດ້ ຫຼົງບ່ອນລະ. ທາງໃດລະເດີ ເມື່ອຍຫາລະ ມາຜູ້ດຽວຫາຍາກ ເຫັນແຕ່ຂົນ. ໂອ້ ດີນຳເຫງົານີ້ເນາະ ນົກນ້ອຍ ນອນໂຕນ ນີ້ເນາະ ໝາກມັນເນາະ ໝາກໝີ່ ທາງນີ້ເອີ້ນ ທາງອື່ນເອີ້ນຈັກໝາກນັ້ນລະ ຄິວ ໝາກມັນຈະເປັນຄິວໆເນາະ. ນົກກິນເດີ ນົກກິນດີຢູ່ນົກນະ. ຢູ່ຂ້າງກົກໝາກໄມ້ເຮົາຍິງນົກນະ ມີໝາກໝີ່ ໝາກໄຜ່ເນາະ. ມີໝາກໄຜ່ຕົ້ນໜຶ່ງ ມັນຊິຫວານຢູ່ບໍ່? ຂຶ້ນຊີມມັນກ່ອນເນາະ ໝາກໄຜ່. ບໍ່ຫວານປານໃດ. ໂອ້ ສົ້ມໆ.